ກໍຄືແອັບໂຕນີ້ເນາະ ກອກໆ ແອັບໂຕສີເຫຼືອງເນາະ. ດຽວບ່າວລີຈະແຊໜ້າຈໍໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນເບິ່ງ. ໂອ້ ຕ້ອງໄດ້ສ້າງບັນຊີກ່ອນ ເພາະວ່າບ່າວລີຫາກະດາວໂຫຼດມານະ ຍັງບໍ່ເຄີຍໃຊ້ຈັກເທື່ອ ຫາກະມາວຽງຈັນເທື່ອນີ້ ກໍເລີຍວ່າຈະລອງໃຊ້ເບິ່ງ. ໂອເຄ ໄດ້ແທ້ພໍ່ແມ່ພີ່ນ້ອງ. ສະບາຍດີເດີພໍ່ແມ່ພີ່ນ້ອງເນາະ ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ສຳລັບໃນຄລິບນີ້ເນາະ ບ່າວລີຈະລອງໃຊ້ແອັບເນາະ ເອີ້ນລົດພໍ່ແມ່ພີ່ນ້ອງ ຢູ່ພາຍໃນລາວນີ້ນະ ວ່າຈະສາມາດເຮັດໄດ້ບໍ່ນະ ເພາະວ່າມັນມີຢູ່ພໍ່ແມ່ພີ່ນ້ອງເນາະ. ນີ້ກໍຄືແອັບໂຕນີ້ເນາະ ກອກໆ ແອັບໂຕສີເຫຼືອງເນາະ. ດຽວບ່າວລີຈະແຊໜ້າຈໍໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນເບິ່ງ. ໂອ້ ຕ້ອງໄດ້ສ້າງບັນຊີກ່ອນ ເພາະວ່າບ່າວລີຫາກະດາວໂຫຼດມານະ ຍັງບໍ່ເຄີຍໃຊ້ຈັກເທື່ອ ຫາກະມາວຽງຈັນເທື່ອນີ້ ກໍເລີຍວ່າຈະລອງໃຊ້ເບິ່ງ. ດຽວສ້າງບັນຊີກ່ອນເນາະ. ເຂົາເຈົ້າໃຫ້ໃສ່ເບີໂທເນາະ. 930592 930592. ດຽວກອກຂໍ້ມູນກ່ອນ. ຄືບໍ່ໄດ້. ເອົາ ລອງເບິ່ງເນາະ ລອງເບິ່ງນຳກັນ ນີ້ ວ່າຈະສາມາດເອີ້ນລົດໄດ້ບໍ່ຫັ້ນນະ. ລົດສາມລໍ້ໄຟຟ້າ ສະວິດຕີ້ ລົດຍົນ ໂອ້ ເພິ່ນມີລົດໃຫ້ເລືອກພ້ອມເນາະ. ມີຄ່າບໍລິການພ້ອມບໍ່ເນາະ? ດຽວເຮົາເບິ່ງກ່ອນ ລອງເບິ່ງລົດຍົນເບິ່ງເນາະ. ລອງເບິ່ງສາມລໍ້ໄຟຟ້າເບິ່ງ. ມັນຄືເປັນແນວນີ້ເນາະ ລົດ ເພາະວ່າບ່າວລີກໍບໍ່ເຄີຍໃຊ້ຈັກເທື່ອ. ຕອນນີ້ເຮົາຢູ່ໜ້າຈະເປັນຫ້ອງທີ 16 ຫ້ອງທີ 16 ເພິ່ນວ່າໃຫ້ໃສ່ປາຍທາງ ເລືອກຈາກແຜນທີ່ ລອງໃສ່ເບິ່ງເນາະ. ໂອ້ ລາຄາມີພ້ອມ ພໍ່ແມ່ພີ່ນ້ອງນີ້ 114,000 ກີບເນາະ. ໂອ້ ເບິ່ງ ທົດລອງ ເຮົາລອງໃຊ້ລົດສາມລໍ້ໄຟຟ້າເບິ່ງເນາະ. ດຽວເຮົາໃສ່ສາມລໍ້ເບິ່ງ ເຮົາຈະເບິ່ງວ່າໂຕໃດລາຄາມັນຈະຖືກກວ່າ. ໂອ້ 101,000 ກໍບໍ່ໄດ້ຫຼຸດກັນຫຼາຍ ພໍ່ແມ່ພີ່ນ້ອງ ສູສີກັນ ຫຼຸດລື່ນກັນແຕ່ເທົ່າໃດ 9,000 10,000 ກີບເນາະ. ເອົາລົດຍົນເອົາເນາະ ຊັ້ນເນາະ 114,000 ຫຼຸດລື່ນກັນ 13,000 ກີບເນາະ. ຖ້າເປັນສາມລໍ້ໄຟຟ້າແມ່ນ 101,000 ກີບ. ເບິ່ງ ທົດລອງເອົາລົດສະວິດຕີ້ເນາະ 113,000 ຫຼຸດກັນ 1,000 ກີບເນາະ. ໂອເຄ ດຽວເຮົາຈະເອົາລົດຍົນເບິ່ງເນາະ ຊອກຫາຄົນຂັບລົດ. ຄືເດ້ງຫຼາຍອັນແທ້. ລົດເກັງເກຍ. ໂອ້ໂຫ ມັນເດ້ງມາຫຼາຍອັນ ເຮົາຈົນບໍ່ຊ່າງຊິເອົາເລີຍ ພໍ່ແມ່ພີ່ນ້ອງ. ເອົາໂຕມໍ່ທີ່ສຸດເນາະ 1.9 ກິໂລແມັດ. ຮັບຊຳລະເງິນໂອນ ສະແດງຜ່ານແອັບເທົ່ານັ້ນ. ໂອ້ ເພິ່ນມີລົດຂຶ້ນມານີ້ເນາະ ນີ້ ຄກ 8057 ເນາະ ເປັນເກຍເນາະ ຊູໂຕ້ ຄົນໂທມາແລ້ວ. ເຈົ້າ ສະບາຍດີ ເຈົ້າ. ໜ້າຈະເປັນຄຳຮຸ່ງບໍ ຢູ່ບ່ອນໄຟແດງດົກໆນີ້ນະ. ກໍບໍ່ແນ່ໃຈຄືກັນ ແຕ່ຂ້ອຍນັ່ງຢູ່ບ່ອນຮົ່ມຕົ້ນໄມ້ ບ່ອນສາມແຍກນີ້ແຫຼະ ໄຟແດງນີ້ແຫຼະ. ໂດຍ ແມ່ນແຫຼະ ໂດຍ ແມ່ນແຫຼະ. ໂອ້ ໂດຍ ດຽວຊິສົ່ງໂລເຄຊັນ. ເພາະເພິ່ນວ່າໂລເຄຊັນມັນຂຶ້ນຜິດບ່ອນເນາະ. ຊັນໃຫ້ເພິ່ນອີກເທື່ອໜຶ່ງ. ສົ່ງສະຖານທີ່ປັດຈຸບັນຂອງທ່ານ. ໂອເຄ. ໂອເຄ ໜ້າຈະໄດ້ພໍ່ແມ່ພີ່ນ້ອງເນາະ. ດຽວເຮົາລໍຖ້າອີກໜ້ອຍໜຶ່ງເນາະ ເພິ່ນໜ້າຈະມາຮັບ. ໂອເຄ ໄດ້ແທ້ພໍ່ແມ່ພີ່ນ້ອງ. ສະບາຍດີ ແມ່ນບໍ່? ເຈົ້າຊິໄປໃສ? ໄປດົງມ້ຽງ ວັດດົງມ້ຽງນະ. ໂຕວັດຫັ້ນເລີຍຫວາ? ໂດຍ ແມ່ນແຫຼະ. ໄກບໍ່? ໄກເຕີບ. ໂອເຄ ໂອ້ ໄວທັນໃຈຢູ່ເນາະ ໃຊ້ແອັບນີ້. ເຈົ້າຢູ່ຫຼັງສານ ຢູ່ຫຼັງພຸ້ນ ຄືຂຶ້ນເຊັ່ນນັ້ນເນາະ. ໂອເຄ ຕອນນີ້ເຮົາກະໄດ້ລົດແລ້ວເນາະ ດຽວຈະໃຫ້ເພິ່ນນຳທາງໄປວັດດົງມ້ຽງເນາະ. ອັນນີ້ທາງເຂົ້າໄປຄຳຮຸ່ງອະ? ແມ່ນ ແຖວນີ້ຄຳຮຸ່ງ ຄຳຮຸ່ງເນາະ ເຂດນີ້ເນາະ. ແມ່ນ ໂຕບ່ອນເຈົ້າພັກມູນລົດ. ເອົ້າ ມັນຄືເປັນຈັ່ງຊັ້ນເນາະ. ປັກໝຸດ ປັກຕາມອັນນ່າ ແອັບຫັ້ນແຫຼະ ຈັກຜິດພາດຈັ່ງໃດ. ດຽວນີ້ຍັງປັດຮັບບໍ່ໄດ້ ປັດຮັບບໍ່ໄດ້ ໂຕສາງ ຫຼັງສາງນ້ອຍໆ. ໂອ້ ເອົ້າ ຄືເປັນຈັ່ງຊັ້ນເນາະ. ເພາະວ່າຫຼັງສາງນີ້ບໍ່ຄ່ອຍມີໃຜ ເນາະ. ວັດດົງມ້ຽງນີ້ ອັນເປັນບ້ານ ຊື່ບ້ານຊື່ຫຍັງກໍບ້ານ? ກໍບ້ານດົງມ້ຽງ ບ້ານດົງມ້ຽງເນາະ. ແມ່ນ ເມືອງ ເມືອງຈັນທະບູລີ ເມືອງຈັນທະບູລີເນາະ. ແມ່ນ ອັນເຮົາຢູ່ນີ້ເມືອງໄຊທານີເນາະ. ແມ່ນ ໄຊທານີ ແຖວວົງວຽນນັ້ນຂຶ້ນໄປເປັນໄຊເສດຖາ. ໂດຍ ລົງຄ້ອຍໄປໜ້ອຍໜຶ່ງຈະເປັນຈັນທະບູລີ ມັນເປັນແບບ ເປັນເຂດແດນຕໍ່ນະ ມັນເປັນສ່ຽວໜຶ່ງຂອງເສດຖາ. ອໍ ມາຂັ້ນລະຫວ່າງໄຊທານີກັບຈັນທະບູລີ. ໂດຍ ພໍດີ 9 ໂມງ 40. ບໍ່ໄດ້ມາດົນເຕີບ 2 ປີ ໜ້າຈະ 2 ປີ. ໂຮງຮຽນວັດດົງມ້ຽງ ໂຮງຮຽນລຽວໂຕ້ ຕະຫຼາດທົ່ງຂັນຂາວ ຈຸດເດັ່ນໆຂອງເຂດນັ້ນ. ກະຖືວ່າລວດເລັວທັນໃຈພໍ່ແມ່ພີ່ນ້ອງ ໃຊ້ແອັບເນາະ. ຄວາມຈິງມັນມີຫຼາຍແອັບຢູ່ເນາະ ຕາມທີ່ເຮົາເຂົ້າໄປເບິ່ງໃນເຟສບຸກໃນຫຍັງຫັ້ນນະ ກະມີຫຼາຍແອັບເນາະ ສາມາດເອີ້ນລົດໄດ້ເນາະ ກະສະດວກສະບາຍ ບໍ່ຈຳເປັນຕ້ອງລັດ ບໍ່ຈຳເປັນຕ້ອງກວັກຄືຕອນນັ້ນເນາະ ຄືນັ່ງຢູ່ຊື່ໆ ໃຊ້ແອັບເອີ້ນເອົາເນາະ ຖ້າບໍ່ຮອດ 1 ນາທີພໍ່ແມ່ພີ່ນ້ອງ ລໍຖ້າເນາະ ລົດກະມາຮອດເປັນທີ່ຮຽບຮ້ອຍເລີຍ. ກະຕອນນີ້ເພິ່ນກະມາສົ່ງເຮົາຮອດບ່ອນປາຍທາງເປັນທີ່ຮຽບຮ້ອຍເນາະ ກະຄືລາຄາໂດຍສານກະຕົງເປະກັບຢູ່ໃນແອັບເລີຍເນາະ 114,000 ເຮົາມາແຕ່ກີ້ເນາະ ກະຖືວ່າໂອເຄ ໃຊ້ໄດ້ພໍ່ແມ່ພີ່ນ້ອງເນາະ. ຖ້າຫາກວ່າທ່ານໃດເຂົ້າມານະຄອນຫຼວງວຽງຈັນເນາະ ຢາກໃຊ້ກໍທົດລອງເບິ່ງເພື່ອຄວາມສະດວກສະບາຍເນາະ ພໍ່ແມ່ພີ່ນ້ອງ. ໃຊ້ແອັບເອີ້ນລົດເນາະ ໂດຍສານມາເຖິງເຮົາເລີຍ ປັກໝຸດຫາກັນເລີຍເນາະ. ໂອເຄ ສຳລັບຄລິບນີ້ ບ່າວລີກໍເອົາມາໃຫ້ພໍ່ແມ່ພີ່ນ້ອງຮັບຊົມນຳກັນ ກໍຄືເປັນການໃຊ້ແອັບເນາະ ເອີ້ນລົດ ສະດວກສະບາຍ ວ່ອງໄວທັນໃຈ ພໍ່ແມ່ພີ່ນ້ອງເນາະ. ກະທ່ານໃດໄດ້ມາທ່ຽວ ກໍສາມາດນຳໃຊ້ເບິ່ງເນາະ ມັນກໍຈະສະບາຍຫຼາຍຂຶ້ນນະ. ໂອເຄ ສຳລັບຄລິບນີ້ກະຂໍຕົວລາໄປກ່ອນເດີ ແລ້ວພົບກັນໃໝ່ເນາະ. ສະບາຍດີ.